ຂາຍເບິດ ຂາຍແລ້ວມາສົ່ງເງິນຄືນ. ຮະ? ບອກກັນໝົດແລ້ວ. ນີ້ ເອົ້າ ບັນຫາໃຫ້ລາວເວົ້າຊະກ່ອນ. ເຄຍແລ້ວໝົດແລ້ວ. ບໍ່ ຂ້ອຍນີ້ ຂ້ອຍຢູ່ໃນເຫດການ ຕົວຢ່າງ ມັນແຕ່ເຈົ້າຂອງໃໝ່ ເຈົ້າຂອງເກົ່າ. ເດີ ອັນນີ້ກໍດິນມັນມີບັນຫອກບັນຫາ ມັນຫຼາຍເຈົ້າໂພດເນາະ. ດຽວນີ້ມັນຈົບແລ້ວບັນຫາ. ຂາຍ ບັດນີ້ເພິ່ນຊິໃຫ້ຂາຍເບິດເລີຍບໍ່? ຂາຍລ້ານບາດ. ລ້ານບາດ. 2 ເຮັກຕາ 6 ໄປຮອດພຸ້ນ. ໂອ້ ຂອງລາວນີ້ຊິໄດ້ຂາຍບໍ່ນີ້? ຂາຍໝົດ. ເອົ້າ ຂາຍໝົດ. ເອົາ ແນວໃດຄືເປັນແນວນີ້ບາດນີ້? ເຮົາຍັງຮູ້ວ່າເປັນແນວໃດ ຄືວ່າເຮົາຊື້ແລ້ວ ຖ້າຖືກຕ້ອງແລ້ວ ຄືວ່າໃຫ້ຂາຍ. ຊິນັ່ງເວົ້ານີ້ ໄປເລີຍ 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 ມັນບໍ່ອາຍ ມັນອາຍ. ຈັກແນວຊິເວົ້າ. ຜູ້ຄົນຢູ່ຫ້ອງຂ້າງແລ້ວລົດຖີບ. ຢາກໄດ້ລົດຖີບ. ຂອງປ້າມັນສູງ ຂີ່ບໍ່ໄດ້ຕິ. ມັນສູງ ຂອງປ້ານີ້ກະ ໂດຍ ຢາກໄດ້ ຫາກເວົ້າບໍ່ເປັນ. ມື້ໜຶ່ງນີ້ກໍເວົ້າ ຊິເວົ້າບໍ່ເທ່ ມານີ້ຊິຮ້າຍບໍ່ເທ່ ບໍ່ກ້າເວົ້າບາດນີ້. ຄືວ່າໃຫ້ເພິ່ນກິນໃສ່ຂະໜົມນະ. ເອີ ຢາກເຂົ້າເລີຍ. ລືມ ລືມ ຢ່າມາ ໄປເລີຍກ່ອນ. ຊິກັບແລ້ວບໍ່ນີ້ ວ່າແນວໃດ? ຈັກໜ້ອຍນີ້ແຫຼະ ເມືອ ນ້ອງເມືອກໍກັບເມືອແລ້ວນີ້. ຍັງຊິໄປຫຼິ້ນນຳແມ່ໂຊຢູ່. ເອີ ຫາລາວຈັກໜ້ອຍລາວຈະເມືອ. ແມ່ນ. ເຮົາກໍຊິໄປພຸ້ນຄືກັນນັ້ນແຫຼະ ໄປລົງສະຫວັນຄືກັນ. ບໍ່ ເຮົາກໍພໍໄດ້ອາໄສລາວເນາະ. ລາວກໍວ່າລາວຊິເບິ່ງຊິແຍງອອກມາກໍໄດ້. ລາວກໍເວົ້າເລື່ອງຮົ້ວເລື່ອງຫຍັງນີ້ແຫຼະ ລາວວ່າ ເອີ ລູກເອີຍ ຄ່ອຍໄປຄ່ອຍມານີ້ແຫຼະ. ເຮົາກໍຢ້ານແມ່ຍ່າແມ່ຍິງອອກມາ ເຮົາກໍວ່າອອກມາ. ຂ້ອຍກໍຊິທ່ຽວດູກໍບໍ່ໄຫວ ຄ່ານ້ຳມັນລົດ. ແມ່ນ ລົດໄກ ຄັນມີບ່ອນເຮືອນເຮັດແຖວໃກ້ໆ ຍັງວ່າໄຄ. ຄັນຊິທ່ຽວຄູ່ມື້ມັນກໍບໍ່ໄຫວເນາະ. ແມ່ນ. ແມ່ນ. ມີແຕ່ວ່າວັນທິດວັນຫຍັງຈະອອກມາຊີ້ບໍ່? ວັນທິດ. ອັນນີ້ກໍມາແຕ່ອັນລາຊະການ ແລ້ວກໍມາພີ້ເລີຍ. ໄຄຢູ່ດອກ ໃນນີ້ເພິ່ນກໍຫຼຸດແປແດ່ເດ້. ແມ່ນ. ແຕ່ກີ້ຫົກ ມີແຕ່ທາງນີ້ແຫຼະນີ້. ທາງນີ້ຍັງບຸກເບີກ ເຈົ້າກໍບຸກເບີກແລ້ວແຫຼະ. ບໍ່ເຫັນເດ້ ທາງແລ້ວແຫຼະ. ທາງນັ້ນແຫຼະ ເພື່ອຊິທາງ. ມັນເປັນອັນຂອງເຂົາບໍ່? ເຂົາໃຫ້ຫົວເພງໄງຕິ. ແມ່ນແຫຼະ. ບໍ່ໃຫ້ລະວ່າ ມັນເປັນໃຫ້ຄັກລະບໍ່? ແຕ່ຕົ້ນໄມ້ນີ້ເຂົາກໍຍັງວ່າຊິເອົາມ້ຽນເຮັດຮົ້ວເຮັດຫຍັງ ກໍຍັງບໍ່ກ້າເຮັດ. ເອີ ເຮົາບໍ່ຕັດໂຕມັນໃຫຍ່. ເອີ ເຮົາຕັດຫັ້ນເດ້ ເຮົາຕັດ ເຫັນບໍ່ນີ້ ມັນລົງ ມັນແປນ ເຮົາຕັດມື້ໜຶ່ງນີ້. ເອີ ແບບນີ້. ແມ່ນແຫຼະ. ແນມບໍ່ເຫັນ. ແນມບໍ່ເຫັນ. ກໍຄືຂອງແມ່ໂຊລາວຍົກສູງຂຶ້ນ ມີທາງລ່າງ ທາງລ່າງ ລາວຍົກໄດ້ຫະ ລາວຍົກຂຶ້ນແລ້ວມັນ ເອີ ອັນນີ້ກໍມານອນນີ້ສອງທິດນີ້ ຕອນນ່ະມານອນ ພວມຝົນຕົກແຮງໆ ອະ ພວມຕົກນັ້ນນະ ມານອນແລ້ວກໍຝົນພະໃສ່. ບໍ່ ພາກັນນັ່ງໝົດຄືນ. ເອີ 2 ອາທິດມານອນ. ມັນພະເຂົ້າເດ້ ແລ້ວພາກັນນັ່ງຢູ່ບາດນີ້. ມັນພະກະຈາດ ມັນລົມ ລົມແຮງໆ. ແຖມດຽວນີ້ຍາມຝົນຊ້ຳ. ແຕ່ບໍ່ໄດ້ມານອນບາດນີ້. ລະວັງພວກງູພວກຫຍັງນະ ມັນເຂົ້າ ຢ້ານແດດດຽວແຫຼະນີ້ ມັນເປັນປ່ອງເປັນຫຍັງ ຝົນເນາະ. ແມ່ນ. ຍາມຝົນ ມັນຈັກແມ່ນງອດຈັກຫຍັງແຫຼະ. ແລ້ວອະ ຄັນຊິເຮັດເອງກໍບໍ່ມີເງິນ ຈັກຊິເຮັດແນວໃດ. ເອີ ບລັອກກໍເຂົາເອົາເມືອເລີຍຕິ. ແມ່ນ ເຄື່ອງຂອງກໍເຕັມ ອັນນີ້ກໍເຕັມຢູ່ນັ້ນນະ ໃນ ຄັນບລັອກຍັງ ຍັງວ່າໃຫ້ຜົວເຈົ້າກໍ່ເປັນຢູ່ດອກ. ບລັອກຢູ່ໃນເດ້. ເອົາຍັງບໍ່ຊະ? ອ້າວ ຢູ່ນີ້ແຫຼະ. ເອີ ເຂົາວ່າຂົນເມືອຕອນນັ້ນແມ່ນນະ. ບໍ່ ເອີ ແລ້ວເຈົ້າບໍ່ໃຫ້ເມືອຕິ. ຂອງເຂົາ ບລັອກຂອງເຂົານະ. ເອີ ເພິ່ນຊິຊື້ກໍ່ຕົວນີ້ເດ້. ຜົວເຈົ້າກໍ່ ບໍ່ເປັນແຫຼະ. ບໍ່ເປັນບໍ່? ບໍ່ເປັນ. ຊ່ວງຊິເປັນແທ້. ນີ້ ລອງເອົາ. ເອີ ເຮົາ ຍັງລອງ ເອົາປູນນັ້ນກອຍກັບຫີນຊາຍຄື ຕັ້ງຂຶ້ນ ຕັ້ງຂຶ້ນແລ້ວແຫຼະ. ປູນທີ່ເຫຼືອຫັ້ນວ່າ ອັນເພິ່ນຊິມາເຮັດ ບໍ່ພໍແນວຊິມາເຮັດ ພັດຂຸດລົງອັນເພພື້ນນະຫັ້ນແລ້ວ. ສອງສອບພຸ້ນ. ເອົາລົງນະຫັ້ນ. ບໍ່ເປືອງດອກກໍ່ນະ. ແມ່ນເລີຍ. ຄະນະສາ ກໍຢາກກໍ່ຢູ່ ມັນເຮົາກໍ່ບໍ່ເປັນຫັ້ນແຫຼະ. ຄ່ອຍເຮັດເອົາແຫຼະ. ແມ່ນ. ຄ່ອຍຮຽນໄປເບິ່ງ ບໍ່ຍາກດອກ ເບິ່ງໂທລະສັບຄູ່ມື້ນີ້ນະ. ແມ່ນ. ເຮັດຫຍັງກະ ເຮັດຢູ່ເຮັດກິນກໍຍັງເບິ່ງໂທລະສັບ. ເຮັດໄດ້ຢູ່. ເພິ່ນກໍຄອມເມັນມາຢູ່ບໍ່ ໄປອັນນັ້ນ ໄປຖ່າຍມື້ນະ? ຄອມເມັນຢູ່. ເອີ ຄອມເມັນວ່າແນວໃດ? ຈັ່ງໃດລະ ອ່ານມາລືມເລີຍ. ເຮົາກໍບໍ່ໄດ້ສູ່ເບິ່ງ. ເອີ ບໍ່ມີເວລາຕິ. ມີແຕ່ໄປວຽກເນາະ. ໄປວຽກ ວານນີ້ກໍໄປວຽກມາກໍຄ່ຳ. ໂດຍ. ໜຶ້ງເຂົ້າໜຶ້ງນ້ຳ ເພື່ອຊິອັນນະ ອັນນີ້ມານີ້ກໍມາທີ່ເສຍຫຍ້າອີກ. ມາຢູ່ພີ້ດຳອີກແລ້ວເຈົ້າເນາະ. ດຳແລ້ວ ໄປພຸ້ນຂາວ. ເອີ ໄປພຸ້ນຂາວ. ອັນນັ້ນເຮົາບໍ່ໄດ້ຕາກແດດ. ແມ່ນ. ມານີ້ເຮົາຕາກແດດ. ຢາກຕ້ອງການແຕ່ນ້ຳນີ້ແຫຼະ. ນ້ຳບໍ່ເອົາ ດຶງບໍ່ຂຶ້ນ. ໄປລາວກໍຊິຮອດບໍ່ ທໍ່ບໍ່ຮອດ. ເອົາ ລອງເວົ້າເບິ່ງເນາະ ຫາກຄັນວ່າຢາກໄດ້ນ້ຳໄດ້ຫຍັງ ກໍຢາກແບບວ່າຢາກໃຫ້ເພິ່ນແປງ ໃຫ້ຜູ້ໃຫຍ່ເພິ່ນແປງບໍ່ ຫຼືວ່າແນວໃດກໍເວົ້າແນວນີ້ກໍໄດ້. ຫັ້ນແຫຼະ ຢາກໄດ້ນ້ຳຫັ້ນແຫຼະ. ຢາກໃຫ້ເພິ່ນແປງໃຫ້. ຢາກໃຫ້ເພິ່ນແປງໃຫ້ຫັ້ນແຫຼະ. ໂອເຄນະ ມັນ ຜູ້ໃດຢາກຊ່ອຍຢາກອີ່ຫຍັງແມ່ຄືກັນຫັ້ນແຫຼະ ຢາກໃຫ້ແປງນ້ຳແຫຼະ. ຕອນມາກະເພິ່ນເວົ້າຢູ່ ຕອນເຂົ້າໄປຫັ້ນ ເຮັດງານໄດ້ປະ 10 ປາຍມື້ ເພິ່ນວ່າ ເອົ້າ ຊິຊື້ສະເຫຼັງໃຫ້. ແລ້ວກໍຊິແປງນ້ຳໃຫ້. ຊິແປງນ້ຳໃຫ້. ແລ້ວແມ່ເອີຍວ່າ ເຮັດແນວໃດພໍ່ເອີຍ ອອກມາ ອັນເຂົ້າມາແລ້ວເຮົາເຮັດການແລ້ວ ຄັນວ່າເຮົາບໍ່ເຮັດການນີ້ ເຮົາອອກໄປແລ້ວຊິໄດ້ ເຮົາເຮັດວຽກມັນຊິ 2 ທິດແລ້ວເດ້. ບໍ່ໄດ້ເງິນແລ້ວ ມັນ 2 ທິດແຫຼະ. ຢາກໃຫ້ ວ່າຢາກໃຫ້ແປງນ້ຳນີ້ແຫຼະ ຢາກໄດ້ແຕ່ນ້ຳນີ້ແຫຼະ. ຄັນໄດ້ນ້ຳນີ້ຄືສະບາຍເນາະ. ແມ່ນ ຢູ່ໃສທຸກນ້ຳ. ຢູ່ມັນມີນ້ຳນີ້ ຢູ່ໄດ້ສະບາຍ ແຕ່ໄຟນີ້ມີແລ້ວ. ໄຟເກົ່າຫັ້ນແຫຼະ ໂຊລາເຊວ ແມ່ນ ກໍພໍໄດ້ໃຊ້ເນາະ. ແມ່ນ ແຕ່ວ່ານ້ຳນີ້ຂາດບໍ່ໄດ້ ນ້ຳ ຂາດນ້ຳນີ້ຂາດ ຄືຂາດໃຈນີ້ແຫຼະ. ຂາດໃຈ ນ້ຳບໍ່ໄດ້ອາບກໍບໍ່ແຮງອີກເນາະ. ບໍ່ມີນ້ຳກໍ ຄືວ່າເຮົາກໍບໍ່ມີເງິນຊິໄປຊື້ນ້ຳໝູ່. ແມ່ນ. ຖັງໜຶ່ງກໍ ທໍ່ເຮົາກໍຊິບໍ່ຮອດເນາະ. ບໍ່ຮອດ ບໍ່ຮອດ ທໍ່ນັ້ນ ທໍ່ນະ ເຂົາບໍ່ໃຊ້ດອກ ປ້ຳເຂົາຊິເພ. ປ້ຳລາວຂຸດໄດ້. ເຂົາເຮັດສ້າງເອົາ. ຄືເປັນໜອງນັ້ນນີ້ບໍ່? ເອົາ ລາວຂຸດໜອງກໍ ມີນ້ຳແລ້ວບໍ່ຈັກ? ຍັງ. ຈັກແລ້ວ. ບໍ່ໄດ້ຍ່າງໄປ ຍັງບໍ່ໄດ້ຍ່າງໄດ້ມານີ້ ມີແຕ່ເສຍນີ້ເສຍ. ຖ້າມີນ້ຳເຈົ້າກໍໃຊ້ນ້ຳໜອງກໍສະບາຍ. ແມ່ນ ສະບາຍ. ຄັນວ່າມັນບໍ່ແດງໄດ໋ ບໍ່ເກັບນ້ຳ ບໍ່ ເຫັນບໍ່? ຢ້ານມັນບໍ່ ມັນເປັນດິນລ້ວນເນາະ. ແມ່ນ ດິນແບບເປັນຊາຍໆເລີຍ. ດິນຊາຍ ພໍຕົກແລ້ວມັນໄຫຼຊຶມໄປເລີຍ. ມັນບໍ່ຄືດິນນັ້ນເດ້ ຕົກຫຼາຍໆ ຍັງບໍ່ມີນ້ຳ. ແມ່ນແຫຼະ ແຫ້ງ ແລ້ວເຂົາເຈົ້າວ່າຕົກຢູ່ຄູ່ມື້ໄດ໋ນີ້. ແຕ່ 2 ທິດແລ້ວ. ແມ່ນ ທິດທີສາມແລ້ວເຮົາມານີ້ ຕອນ 2 ທິດມື້ໜຶ່ງນີ້ ວັນເສົາຫັ້ນມານອນ. ໂດຍ ເສົາກ່ອນກໍມານອນ ເສົາຕອນນັ້ນກໍມານອນ ນອນແລ້ວຝົນຕົກ ໂອ້ຍ ບໍ່ໄຫວ ຜ້າຫົ່ມຜ້າເຫັມກໍຢູ່ໃນນີ້ແຫຼະໝົດ. ຢູ່ໃນນີ້ແຫຼະ. ສອນແຕ່ຫຍ້າພີ່ນ້ອງເອີຍ. ແມ່ນ ຫຍ້າໂພດອີ່ຫຼີ. ຄັນຢູ່ໃກ້ໃສ່ຈະກ່ຽວໃຫ້ໃສ່ກະສອບ ຊິເອົາເມືອໃຫ້ງົວ ຊື້ເອົາ. ເດັກອັນນີ້ ແມ່ນ ເພາະມັນໄກຫັ້ນຕິ ມັນໄກ. ຫຍ້າ ເພື່ອເຮົາຊິ ງົວພໍດີເລີຍ. ຫຍ້ານີ້ຄັກໄດ້ຫຍ້າ ທິດໜ້າ ຄັນເຈົ້າຊິມາແລ້ວຊິກ່ຽວມ້ຽນໃຫ້. ວັນທີ 1 ແມ່ນ ກະສອບຫັ້ນບໍ່ອຶດດອກ ກະສອບຫັ້ນ. ຢູ່ນຳເຮົາກໍມີຢູ່ໃນພຸ້ນ ມັນຫາກລືມ. ຊິກ່ຽວມ້ຽນໃຫ້ ກ່ຽວເຖິງມັນກໍເນົ່ານັ້ນຫຍ້າ. ບໍ່ແລ້ວ ຕອນແລງເຈົ້າກໍມາເອົາແຫຼະເນາະ. ມື້ໃດເຈົ້າຊິມາກໍຈະ ລາງເທື່ອຂ້ອຍກໍຊິນອນ. ອອກມາກໍພໍດີກ່ຽວໄວ້ຕອນເຊົ້າ. ແມ່ນແລ້ວ ບ່ອນຢູ່ບ່ອນນອນເຮົາກໍມີ. ຄັນຈະມາສາຍໆກໍໄດ້. ເຈົ້າມາ ສວຍໆ ກ່ຽວໄວ້ກໍບໍ່ໄດ້. ບັດນີ້ຂ້ອຍຊິເອົາເຂົ້າມາກິນ ຢ້ານອີ່ນີ້ມານຳ ຢ້ານມັນຢາກເຂົ້າ. ເຈົ້າກໍບໍ່ຕ້ອງພ້າວກົນມັນເລີຍ ໄວ້ກ່ຽວ. ບໍ່ກົນ ເອົາມ້ຽນກ່ອນ ເຈົ້າຊິເອົາ. ເອົາໃຫ້ຢູ່ດອກເງິນ. ວັນທີ 1 ເດ ເຈົ້າມາ ເຈົ້າ ຂ້ອຍຊິໄປສົ່ງເຂົ້ານ້ອງເຈົ້າ. ວັນທີ 1 ນີ້ຊື້ອັນນັ້ນຊື້ອັນນີ້ໄປໃຫ້ນ້ອງເຈົ້າ. ມາຈັກໂມງ ມາຈັກໂມງນີ້ຊິກ່ຽວໄວ້ຕອນເຊົ້າ. ໂດຍ. ແມ່ນ ເຈົ້າຊິມາຫວ່າງ 3 ໂມງ 4 ໂມງກໍຂ້ອຍເອົາມ້ຽນໃຫ້. ຊິກ່ຽວໄວ້ ເຂົາວ່າກ່ຽວໄວ້ຫຼາຍມື້ງົວບໍ່ກິນດອກ. ແມ່ນ. ແມ່ນ. ຫຍ້າມັນບໍ່ ເພາະວ່າຫຍ້າມັນງາມ ເຮົາເສຍດາຍມັນເດ້. ແມ່ນແຫຼະ ກ່ຽວເຮົາກໍມີ. ໂດຍ ມາຢູ່ພີ້ກໍຍາມດຳນາ ໄປດຳນາຮັບຈ້າງບໍ່? ໂອ້ຍ ຄັນມີກໍໄປແລ້ວ. ນະ ລົດມາຂາຍຊັ້ນນະ ກະແລັມຫຍັງບໍ່? ກະແລັມ. ກິນບໍ່? ບໍ່ນະ ນ້ອງບໍ່ມີເງິນ ຢ່າ ຢ່າ ຢ່າ. ບໍ່ ອັນ ຄັນອັນນັ້ນຊິຊື້ດອກ ຊິຈ່າຍດອກ ເອີ້ນລາວແມ ເອີ້ນລາວໂລດ ເອົາຄົນລະຈອກໄປ. ໂອ້ຍ ມາແລ້ວເສຍເງິນ ອັນນີ້ກໍມາ ໂອ້ຍ ຈັກນ້ອງມີຫຼື ເຂົ້າມາໃນໄດ້ບໍ່? ໄປ ໄປເອົາໄປ ໄປ ໄປເອົາ. ໂອ້ຍ ເຂົ້າມາໂລດ ຫັ້ນເດ້ ຫົນທາງຫັ້ນ ເຂົ້າມານີ້. ບັນຍາກາດຮ້ອນໆນີ້ ຊິລ້ຽງໄອຕິມ. ໂອ້ຍ ເຈົ້າຈະມາເວົ້າຢູ່ໃນນີ້ ເຂົ້າມາພີ້ ຫັ້ນຫົນທາງ ຫັ້ນມານີ້ ນີ້ ເອົາໄປຫັ້ນກໍໄດ້ ໄປ ໄປ ໄປ. ໂອ້ຍ ຫຍ້າພີ່ນ້ອງ. ໂອ້ຍ ມານັ່ງຫຼິ້ນນີ້ແຫຼະ ບໍ່ໄດ້ມາອີ່ຫຍັງດອກ. ພຸ້ນ ເຂົ້າໄປພຸ້ນ ພຸ້ນ. ມານີ້ກໍໄດ້ດອກນີ້. ມາ ມານີ້ ນີ້ ມານີ້. ນຳສ້າງເພິ່ນ ຄົນມີເງິນເລີຍ ຄົນມີຄວາມສຸກຊິດອກ. ເຈົ້າຈະມາເວົ້າຢູ່ນີ້ ຄົນມີເງິນກໍໜ້າໃສແຫຼະເນາະ. ແໜ້ນເລີຍເນາະ ແມ່ນ ດຶງບໍ່ໄດ້ເລີຍ ສົງໄສຊາຍມັນໂອບໃນນີ້ນະ. ເບິ່ງເດ້ ຫົວສີໄຄເຮົາປູກກ່ອນນະ ຍັງບໍ່ຕາຍ ມາບັດນີ້ງາມແຫຼະ. ອັນນີ້ກໍປູກໝາກມ່ວງເດ້ນີ້. ຊ່າງໄປປູກຕິດຫົວແທ້. ອັນຕົ້ນມັນເຫຼືອຕາຍ ເຫັນບໍ່? ໝາກຂຽບບໍ່? ຕອນມາທຳອິດຫັ້ນ ໝາກຂຽບຫັ້ນ. ບໍ່ແລ້ວ ພັນນອນແລ້ວກົກນະ ມັນງຳ ມາແລ້ວ. ເອົາມາແດ່ແມ່ ມາຂາຍຫາ ມັນແຫ້ງແດດ. ນົກຂ່າເພິ່ນນີ້ເນາະ. ຈອກເທົ່າໃດຮະ? ຈອກ 5,000. 5,000. ເດ້ ຄັນເວົ້າເລື່ອງກິນຫັ້ນໄວເດ້ນີ້. ສາມບໍ່ ສີ່ ໄວ ກໍຊິໃຫ້ ມີແບບໃດແດ່? ມີໝາກພ້າວ ເຜືອກ ຊັອກໂກແລັດ. ມາ ມາ ມາ. ເອົາຫຍັງ? ໃຜຊິເອົາຫຍັງ? ແມ່ ສະບາຍດີ ຢາກໄດ້ລົດວ່າໄວ້ ເດ້. ເອົາລົດຫຍັງ? ເອົາລົດຖີບເວົ້ານີ້ແມ່. ບໍ່ ກະແລັມ ກະແລັມ. ເອົາລົດຖີບນ້ອຍເວົ້ານຳບໍ່? ລົດຖີບນ້ອຍ. ຖີບນ້ອຍ ເອົາຖີບໃຫຍ່ເປັນຫຍັງ? ໃຫຍ່ ບໍ່ໄດ້ ຂີ່ບໍ່ໄດ້ຕິ. ດຽວໃຫ້ຜູ້ໃຫຍ່ເພິ່ນເບິ່ງນີ້. ບາງທີເພິ່ນກະ ບາງທີມັນຊື້ໃຫ້. ເອົາ ຈະປູກບໍ່ນີ້? ແມ່ນ. ຂອງປາຄິງມັກ ຂອງປາຄິງລົດຖີບລົດໃຫຍ່. ຂອງປາຄິງລົດຖີບໃຫຍ່ ວ່າເຮົານີ້ລົດຖີບໃຫຍ່. ໃຫ້ນົບເອົາ ນົບເອົາ ຊື້ໃຫ້ເຮົາແດ່ ວ່າຊິຊື້ໃຫ້ນ້ອງແດ່ ເວົ້າໄດ້ໄໝ? ເວົ້າເປັນ. ໂອ້ ຢາກໄດ້ ຂ້ອຍເວົ້າບໍ່ເປັນ. ເອົາລົດຫຍັງອັນນີ້? ເອົາລົດຫຍັງນະ? ເອົາຫຍັງ? ຊັອກໂກແລັດບໍ່ ຫຼືຫຍັງ? ເອົາລົດຫຍັງ? ມັນຈະຊິເອົາຫຍັງ? ເບິ່ງນີ້ ຕັດຜົມເອງນີ້ ເຫັນບໍ່? ຄືປວກກິນນີ້ດິ. ໂອ້ຍ ຫຼາຍເດ້ ຈົນມັນຂຶ້ນ. ມະມ່ວງຫາວມະນາວໂຮໄດ້. ແມ່ນ. ປູກໃນໃສນ້ຳຫາເຈົ້ານີ້ ມັນຊິມາເອົາໃຫ້ຂ້ອຍເດ້ ໃສນ້ຳມັນ. ເອົາ ບ້ວນປາກແລ້ວບໍ່ໂທ. ແລ້ວເຮີ້ຍ ບັກທຸລຽນມີບໍ່? ມັນເນາະ. ໂອ້ຍ ແລ່ນໄປອີຫຍັງແຫຼະ ບາງໜຶ່ງນີ້. ມີໝາກພ້າວ ໝາກພ້າວອັນຊັອກໂກແລັດ. ເອົາໝາກພ້າວໃຫ້ເຮົາເດີ ໝົດໝາກພ້າວ. ເອົາແຕ່ໝາກພ້າວຂອງເຮົາ. ເອົາເຈົ້າເດ້. ເອົາໝາກພ້າວຄືກັນ. ເອົາໝາກພ້າວລູກກໍໄດ້. ເປັນໄດ້ຕາດິນ ໃບຕາດິນເຈົ້າຫາ? ຮະ? ໃບຕາດິນເຈົ້າຫາ? ຕໍ່ກັນແລ້ວ. ໂອ້ ຮອດພຸ້ນ ຂາຍ ຂາຍເບິດ. ຂາຍແລ້ວມາສົ່ງເງິນຄືນ. ຮະ? ບອກກັນໝົດແລ້ວ. ນີ້ ເອົ້າ ບັນຫາໃຫ້ລາວເວົ້າຊະກ່ອນ. ເຄຍແລ້ວໝົດແລ້ວ. ເນາະ. ຂ້ອຍນີ້ ຂ້ອຍຍັງເຫັນ ຂ້ອຍຢູ່ໃນເຫດການຕົວຢ່າງ ມັນແຕ່ເຈົ້າຂອງໃໝ່ ເຈົ້າຂອງເກົ່າ. ຜູ້ໃດເຮີ້ຍເຈົ້າຂອງໃໝ່ບັດນີ້? ຂ້ອຍຮູ້ໝົດ ເວົ້າກັນແລ້ວໝົດແລ້ວ. ຈະເອົາຮູບໃຫ້ເບິ່ງກໍໄດ້. ຈັກໜ້ອຍເອົາມາໃຫ້ເບິ່ງແດ່ເດີ. ອັນນີ້ກໍດິນມັນມີບັນຫອກບັນຫາ ມັນຫຼາຍເຈົ້າໂພດເນາະ. ດຽວນີ້ມັນຈົບແລ້ວບັນຫາ. ຂາຍ. ບັດນີ້ເພິ່ນຊິໃຫ້ຂາຍເບິດເລີຍບໍ່? ຂາຍລ້ານບາດ. ລ້ານບາດ. 2 ເຮັກຕາ 6 ໄປຮອດພຸ້ນ. ໂອ້ ກໍລະນີລ້ານບາດແລ້ວກະເຊັນຜູ້ເສຍຫາຍໝົດ ແຕ່ລະສວນເຊັນໝົດແລ້ວ. ຜູ້ໃດເສຍຫາຍ ຜູ້ໃດກໍໄດ້ ຄືຂອງລາວຕົກຢູ່ 400,000 ປາຍ. ຂອງລາວນີ້ຊິໄດ້ຂາຍບໍ່ນີ້? ຂາຍໝົດ. ເອົ້າ ຂາຍໝົດ. ເອົາ ແນວໃດຄືເປັນແນວນີ້ບາດນີ້? ເຮົາຈັ່ງຮູ້ວ່າເປັນແນວໃດ ຄືວ່າເຮົາຊື້ແລ້ວ ຕາມຖືກຕ້ອງແລ້ວ ຄືວ່າໃຫ້ຂາຍ? ເວົ້າແດ່ເຮີ້ຍຫວັງ. ຟັງຂ້ອຍເວົ້າເດີ. ຫຼືວ່າມັນເປັນດິນລັດບໍ່ນີ້ ແມ່ນຫຍັງ? ບໍ່ແມ່ນ ເຈົ້າຟັງຂ້ອຍ ມັນມີມືທີສາມເຂົ້າ. ຫັ້ນເດ້ ເວົ້ານຳກ້ອງເອີຍ ມັນອອກ. ໂຕນີ້ມັນຕ້ອງໄປໃສ? ເພາະວ່າຂ້ອຍບໍ່ຢາກເວົ້າດັງ. ບໍ່ເວົ້າເຈາະຈົງກໍໄດ້ ເພາະວ່າມັນຊິກະແທກຫາ. ແມ່ນໆ ເຂົາ ດຽວ ເພາະວ່າໂຕນີ້ມັນມີຜັກກາດເຂົ້າຮ່ວມມື. ດຽວເຈົ້າເວົ້າຫຼັງໄມກັນກໍໄດ້ ເພາະວ່າມັນຊິອັນນັ້ນ ເວົ້າຫຼັງໄມຊຸມເຈົ້ານັ້ນກໍໄດ້. ມັນຊິອັນ ສີ່ອັນ ຖືກລັດຖືກນັ້ນເພິ່ນ. ເພາະວ່າດຽວນີ້ຕົກລົງກັນໝົດແລ້ວ ດິນເນື້ອທີ່ກັນໝົດ 2 ເຮັກຕາ 6. ໂອ້ ແຕ່ວ່າມັນເວົ້າເລື່ອງດິນເຈົ້ານີ້ມູນຄ່າເສຍຫາຍເທົ່ານັ້ນ ເທົ່ານີ້ ເທົ່ານີ້ນີ້ ມັນຊິໄດ້ຂາຍມູນຄ່າ 1 ລ້ານບາດລະ ຈະມາປັນໃຫ້ກັນໝົດແຕ່ລະຄົນ. ລ້ານບາດ ໄລ່ທັງເຈົ້າຂອງໃໝ່ ເຈົ້າຂອງຖືໃບຕາດິນ ອອກຊື່ໃນໃບຕາດິນ ຂອງຜູ້ອອກຊື່ໃບຕາດິນ ລາວຢາກໄດ້ 350,000 ໃຫ້ລາວ ເດືອນນັ້ນເຮົາມາປັນກັນເຈັດຄົນບໍ. ມີໝົດລະ ເປັນຕອນຂອງໃບມັນປັນກັນ. ຜູ້ນີ້ລາວເສຍຫາຍຫຼາຍກວ່າໝູ່ ທັງດິນທັງເຂດຂອງນ້ຳ. ອັນຄືລາວນີ້ຕິ ເອີ ໝູກຈັນເນາະ 400,000 ປາຍກວ່າບາດ. ຂອງເຮົານີ້ 400,000 ແມ່ນບໍ່? 400,000 ປາຍກວ່າບາດ. ຂອງຂ້ອຍ 150 ລ້ານ. ຕັກລົງໄປອີກ ຜູ້ນັ້ນຜູ້ນີ້ເຂົາເສຍຫາຍບໍ່ຫຼາຍ ເຂົາເຈົ້າຕອກເງິນ 5 ລ້ານໜຶ່ງນະ ເຂົາເສຍຫາຍບໍ່ຫຼາຍ. ຕົ້ນໜ້ານີ້ລາວຊື້ ກໍຊິຖອກເງິນ ລາວຖອກເງິນ 5 ລ້ານ. ໂອ້ ຂອງເຮົານີ້ 400,000 ເນາະ. 400,000 ປະມູນແລ້ວ 400,000 ກວ່າ. 400,000 ກວ່າຕິ. ອັນວ່າເຮົາມີສິດຢູ່ໄດ້ ເປັນເຈົ້າຂອງຄືນໄດ້ ຈົນກວ່າໄດ້ຂາຍດິນ. ໂອ້ຍ ຖືກຕ້ອງຊະເນາະ ເຮົາ ແມ່ນລະ. ນີ້ ຂ້ອຍຊິເອົາຮູບໃຫ້ເບິ່ງກໍໄດ້ ຂ້ອຍເຮັດບົດບັນທຶກມັນ. ເອີ ເອົາໂອ້ຍ ມາເບິ່ງແດ່ເຮີ້ຍ. ເພາະວ່າຂ້ອຍເປັນຄົນແລ່ນໝົດ. ແລ່ນນັ້ນນະ ເອກະສານ ແລ່ນຍື່ນຟ້ອງ ຍື່ນຫຍັງໝົດ. ໃສ ມາເບິ່ງແດ່. ເອກະສານຂໍ້ຕົກລົງເນາະ ເພາະວ່າຕົວນີ້ມັນຂໍ້ຕົກ ເອົານຳແມ່ໃຫ້ບໍ່ເທດໜຶ່ງ. ບໍ່ ບໍ່ ເຮົາບໍ່ກິນ. ບໍ່ ເອີ ບໍ່ກິນຫວານຊ່ວງນີ້. ເພາະວ່າຕົວນີ້ມັນໄດ້ ເພິ່ນໄດ້ບົກລົມຢູ່ສະພາບ້ານໝົດແລ້ວ. ນຳແດ່ເຈົ້າຂອງໃໝ່ ນຳແດ່ຜູ້ເສຍຫາຍ ແລ້ວກໍນຳແດ່ ເວົ້າກັນຕົກແຕກເຈົ້າຂອງ ຮຽບຮ້ອຍໝົດແລ້ວ. ໂດຍ. ເພາະວ່າ ເນາະ ຂອງເຈົ້າມີສິດຢູ່ໄດ້ຈົນກວ່າໄດ້ຂາຍດິນ. ໂອ້ ຊຶ່ງເຮົາເຮັດປຸກສ້າງຕ່າງແລ້ວ ເຮົາເຮັດຮົ້ວສ່ຳນີ້ ເຮົາຫ້າມເຮັດອອກ. ໂອ້ ແຕ່ເຮົາເຮັດພາຍໃນຮົ້ວໝົດ. ແຕ່ເຮົາກໍຫ້າມເຮັດເຕີມຫຍັງຂຶ້ນມາໃໝ່ບໍ່ໄດ້. ໂດຍ. ເພາະວ່າກໍລະນີເຮົາເວົ້າເລື່ອງຄ່າເສຍຫາຍໝົດແລ້ວ. ເອີ ເພາະວ່າເຮົາຊິປຸກສ້າງນາໆຂຶ້ນບໍ່ໄດ້. ໂອ້ ໄດ້ແລ້ວ ເຈົ້າຕ້ອງເຮັດ ສາມາດມ້າງໄດ້. ໂອ້ ເຮັດແບບວ່າມ້າງບໍ່ໄດ້ ຄືວ່າເປັນຫຍັງມາເຈົ້າຮຽກຮ້ອງບໍ່ໄດ້. ເພາະວ່າມັນຢູ່ໃນບົດບັນທຶກ ເຂົາເສຍຫາຍລວມໝົດແລ້ວ. ໂດຍ. ພຽງເຮົາເຮັດສິ່ງທີ່ເຮົາມ້າງໄດ້. ກໍຈຶ່ງຊິຮົ້ວແບບນີ້ເນາະ. ກໍລະນີເຮົາຢູ່ໄດ້ ເຮົາເຮັດສາມາດຕົວເຮົາມ້າງໄດ້. ໂດຍ. ແຕ່ວ່າຜົມບອກໃນກໍລະນີນີ້ ຂ້ອຍບອກນະ. ຮູ້ແຈ້ງຈະບາດນີ້ເນາະ. ຊັດເຈນ. ບໍ່ຮູ້ຫຍັງ. ຍັງບໍ່ໄດ້ຮູ້ຫຍັງ. ລາວມີແຕ່ວ່າຊິອອກມາຢູ່ນີ້ ທຸກຢ່າງຂ້ອຍເປັນຄົນແລ່ນໝົດ. ເອີ. ດິ້ນດົນນະ ເຈົ້າຂອງດິນໄປນີ້ ແປໂປ້ນີ້ຄົບໝົດ ລາຍເຊັນ. ເອີ ໃຫ້ເພິ່ນເບິ່ງກໍໄດ້ ເພາະວ່າເຮົາຢ້ານມັນກະທົບເຖິງອັນທາງລັດທາງນັ້ນເພິ່ນນະ. ຢັ້ງຢືນເກົ້າຄົນ. ຢືນແປໂປ້ຄົບໝົດ. ເອີ ໂອ້ຍ ຂອບໃຈເດີເຮີ້ຍ. ບາດລາວນີ້ແປະແລ້ວບໍ່ນີ້? ຍັງ. ຍັງຕິ. ຍັງ. ບໍ່ ມີນາງ ນາງເດ້ ເປັນຫຼານຂອງລາວ. ໂອ້ ຫຼານຂອງອັນແມ່ຜູ້ເພິ່ນຊື້ໃຫ້. ຫຼານລາວ. ຫຼານອີ່ແມ່ ແມ່ດວງ. ມື້ຂຶ້ນສະພາກັນ. ເອີ ສະເພາະພໍ່ບ້ານວ່າມີຢູ່ຊື່ເຮົາ. ຕົວນີ້ເຈົ້າຂອງໃໝ່. ໂອ້. ຊື່ໃບມອນ ບ້ານລາດ ເອີ ໄຊ ໃບມອນ. ເອີ ແມ່ນໆ ອີ່ແມ່ລາວເວົ້າຢູ່ ແມ່ໂຊເວົ້າຢູ່ ໃບມອນ. ຄົນສະຫວັນນີ້ບໍ່? ພະເຈົ້າ. ໂດຍ ພີ່ນ້ອງເອີຍ ເມື່ອກີ້ນີ້ກະຢືນລົມກັນໜ້ອຍໜຶ່ງ ພີ່ນ້ອງເອີຍ ເລື່ອງດິນເນາະ. ແມ່ນ. ເຂົ້າໃຈຢູ່ບໍ່ ເພິ່ນເວົ້າກີ້ນີ້? ເຂົ້າໃຈ. ເອີ ແລ້ວບັດນີ້ຍັງຊິອອກມາຢູ່ບໍ່? ວ່າກໍຊິອອກມາຢູ່ພໍສ້ອມແປງນີ້ແຫຼະ ປູກຫັ້ນປູກນີ້ແຫຼະ ພໍໄດ້ຄຳຊາເພິ່ນເວົ້າຫັ້ນແຫຼະ. ດິນແຖວນີ້ນີ້ເພິ່ນຊິຂາຍຍົກເບິດເລີຍ. ເພິ່ນເວົ້າເນາະ. ແມ່ນ. ຍົກເບິດເລີຍ ແລ້ວບັດນີ້ເງິນນະເພິ່ນຊິສົ່ງຊຸມເຈົ້າຊີ້ບໍ່? ແມ່ນ. ເອີ. ສົ່ງ ໄດ້ຍິນເພິ່ນເວົ້າຢູ່ ສົ່ງ. ເອີ ປະມູນແລ້ວນີ້. ປະມູນແລ້ວ. ແມ່ນ. ເທົ່າໃດນີ້ນະ? ລາວເວົ້າກີ້ນີ້ ກະ 400,000 ແມ່ນບໍ່? 400,000 ບາດບໍ່? 400,000 ບາດ ແຕ່ເຈົ້າຊື້ນີ້ບໍ່ຮອດເນາະ. ແມ່ນ. ເທົ່າໃດເຈົ້າຊື້? ຜູ້ໃຫຍ່ເພິ່ນຊື້ໃຫ້. ຕະກີ້ແມ່ຊື້ 30,000. 30,000. ບັດເທິງເຮັດເຮືອນ ແລ້ວກະເທິງເຮັດຫ້ອງນ້ຳເດ້ ເທິງຖັງນ້ຳຫັ້ນເດ້. ໂອ້ຍ ມັນກະ ສົມມຸດວ່າຂາຍໄດ້ 400,000 ນີ້ ເພິ່ນກະຄືນໃຫ້ເຈົ້າເບິດ 400,000 ຊີ້ບໍ່? ແມ່ນ. ເອີ ເຮົາກະຖືວ່າໂອເຄຢູ່ແລ້ວແຫຼະ ຄັນວ່າແບບຊັ້ນ. ແມ່ນ. ເພາະວ່າເຮົາກະຢ່າ ເພາະວ່າເຮົາໄດ້ເງິນກັບມາຢູ່ເດ້. ແມ່ນ. ເພາະວ່າເຮັດນີ້ມັນກະເບິດບໍ່ໄດ້ຫຼາຍປານໃດດອກ. ແມ່ນ. ເບິ່ງນີ້ກະ ຫ້ອງນ້ຳນີ້ກະ ຫ້ອງນ້ຳ. ເອີ. ແລ້ວກະນ້ຳກະສອບກະສີ ນ້ຳກະ 10,000. ແລ້ວກະອັນນີ້ເດ້ ເຂົາເຈົ້າປະມູນແລ້ວ ຮູ້ຍິນຢູ່ວ່າເຂົາເຈົ້າປະມູນ. ເຮົາກໍຢາກເວົ້າຢູ່ຕອນມື້ໜຶ່ງນີ້ເຮົາລືມ. ແຕ່ຕອນອີ່ແມ່ຢາກໃຫ້ມາຢູ່ຫັ້ນເດ ອັນວ່າແມ່ຊິຖັງນ້ຳໃຫ້ ແລະຊິຊື້ໄທເລັ່ງໃຫ້ ພໍໄດ້ໄປເອົາຟືນເອົາລົວ. ຄືເຮົາເວົ້າຫັ້ນແຫຼະວ່າລູກເຮັດວຽກແລ້ວ ອອກໄປກໍເຮັດໃຫ້ເພິ່ນລ້າໆ ເຮັດວຽກຫັ້ນເດ. ອອກໄປແລ້ວ ຄັນຊິໄປກໍເຮັດແນວໃດ ຄາເຮັດວຽກແລ້ວ ເພິ່ນກໍໂຈະມ້ຽນຫັ້ນນະ. ໂດຍ. ເພິ່ນຢ້ານມັນນີ້ແຫຼະ ມັນເສຍຂອງເສຍນີ້ນະ. ແມ່ນ. ແລ້ວບັດນີ້ແມ່ຜູ້ເພິ່ນຊື້ໃຫ້ເຈົ້າ ເພິ່ນຊິຮູ້ບໍ່ຊັ້ນເນາະ ວ່າເພິ່ນຊິຂາຍອັນນີ້? ລາວກໍຮູ້ຫັ້ນແຫຼ້ວ ລູກຫຼານລາວກໍໂທໄປແຫຼະເນາະ. ເອີ ຄືວ່າແຫຼະເນາະ ຜູ້ນັ້ນ ແມ່ນ ແປະໂປ້ເລີຍເນາະ. ແມ່ນ. ຫຼານລາວເນາະ. ຫຼານລາວກໍມາໃນມື້ນີ້ ກັນພໍ່ບ້ານແລ້ວເວົ້າວ່າປະມູນແລ້ວເຮືອນເທົ່າໃດ ເພິ່ນກໍປະມູນ. ແລ້ວບັດນີ້ຫຼານລາວຜູ້ແປະໂປ້ ບັດສົມມຸດວ່າເຂົາຂາຍໄດ້ 400,000 ນີ້ ເຂົາຊິບໍ່ໃຫ້ເງິນເຈົ້າເນາະ? ກໍບໍ່ໃຫ້ແລ້ວກໍຢ່າແຫຼະເນາະ. ຄັນບໍ່ໃຫ້ ເອີ ເຮົາວ່າບໍ່ໃຫ້ເນາະ ເພາະວ່າຜູ້ນັ້ນແປະໂປ້ໄດ້ຫຼານລາວເດ້. ແມ່ນ. ຫຼານລາວແປະໂປ້ເດ້. ບັດໃບຕາດິນກະທຳມະດາ ຕອນຊື້ເຮົາກໍຍັງມາແຕ່ມື້ດຽວຍັງວ່າ. ວັນຄານ ເຮົາຈື່ຢູ່ວັນຄານ ລາວເອົາອອກມາແຕ່ປ່າອັນອ້ອຍໃຫ້ວັນຈັນ. ແຕ່ວັນຄານຕື່ນມາມື້ເຊົ້າ ລາວເອົານາງເພັນມາ ກໍຕື່ນມາມື້ເຊົ້າກໍມາເບິ່ງດິນນຳກັນ ກໍວ່າມັກ ມັກ ກໍມີກົກບະບົກນີ້ເດ້. ວ່າມັກ ກໍມີບັນຫາແບບນີ້ແລ້ວ ເຮົາກໍຢາກເວົ້າຢູ່ ເຮົາກໍລືມ. ໝໍຫວັງບໍ່ມາແລ້ວແລ້ວ. ເຈົ້າກໍບໍ່ຮູ້ຕິ? ບໍ່ຮູ້ ຮູ້ແມັດໆຢູ່. ວ່າມື້ນັ້ນກໍເຂົາກໍມາຖາມ ຖາມວ່າເຮືອນນີ້ກໍ ອັນດິນຕອນໃດເຂົາຢາກຂາຍ. ດິນຕອນໃດຂ້ອຍຍັງບໍ່ໄດ້ຮູ້ ອັນເຂົາເຈົ້າຊິຊື້ດິນນຳຂ້ອຍນີ້ບໍ່? ເຂົາເຈົ້າບອກວ່າເພິ່ນຢາກຂາຍວ່າ. ເຈົ້າມາເບິ່ງ ເອົ້າ ເຮັດໄດ້ຂ້ອຍຢູ່ຢູ່ວ່າ ຊິມາຊື້. ກໍອີ່ຕົນສົງສານນີ້ເພິ່ນຊື້ສະພານບຸນໃຫ້ຂ້ອຍໄດ້ອັນນີ້. ແມ່ລາວເວົ້າວ່າ ສິນສົມສ້າງນຳກັນຜົວເມຍ. ໂດຍ ແມ່ ນີ້ບໍ່ໄດ້ມາ ອັນ ຄົນທີ່ໃຈບຸນໃຈດີນີ້ບໍ່ໄດ້ມາຕົວະມາຕົບ ແມ່ລາວເວົ້ານຳຄລິບບ່າວພອນ. ຂ້ອຍກໍຈຳໄດ້ບໍ່ເທ່. ແມ່ນີ້ ອັນຄົນໃຈບຸນໃຈດີນີ້ບໍ່ໄດ້ມາຕົວະມາຕົບ. ລາວເວົ້າ ລາວເວົ້ານຳຄລິບບ່າວພອນ ແຕ່ບ່າວພອນຊິມາສ້າງຕູບນີ້ແຫຼະ. ໂດຍ ໃຫ້ຈຳໄດ້ນີ້. ຄົນໃຈບອກໃຈບຸນນີ້ມັນບໍ່ໄດ້ມາຕົວະມາຕົບ ລາວວ່າ. ໂດຍ ແລ້ວກໍລາວເວົ້າວ່າສິນສົມສ້າງກັບຜົວ ແລະລູກບໍ່ຢາກຢູ່ ລູກຂາຍກໍໄດ້. ເຮົາຈຳໄດ້ຕົວນີ້. ແລ້ວບັດນີ້ ອັນນັ້ນແລ້ວບັດນີ້ເນາະ ຄັນຂາຍກໍເຈົ້າກໍຊິໄດ້ໄປເລ່ຮ່ອນອີກແລ້ວ. ແມ່ນ ຄັນຊິເວົ້ານະ. ແມ່ນ ແຕ່ລາວກໍຮູ້ຫັ້ນແຫຼະ ຄັນວ່າລາວຂາຍແລ້ວ ແລ້ວເງິນ ແລ້ວລາວເອົາເງິນໃຫ້ເຈົ້າໄປຊື້ໝ່ອງໃໝ່. ແມ່ນ ຄືບັດ ກໍຊື້ໃຫ້ອັນບ່ອນໃໝ່ກະ ກໍໄຄແນ່ເນາະ. ແມ່ນ ພໍໄດ້ມີໝ່ອງຢູ່ໝ່ອງເຊົາ. ແມ່ນ ກໍແລະເຮົາກໍຄິດນ້ອຍມົກນ້ອຍໃຈຢູ່ ເຮົາຫາກບໍ່ເວົ້າ. ເຮົາກໍໄດ້ຍິນພໍ່ບ້ານເວົ້າວ່າ ຊື່ເຈົ້າຫັ້ນກໍຊື່ນາງມຸກ ເຫັນຊື່ເຈົ້າຫັ້ນ. ພໍ່ບ້ານເວົ້າຢູ່ ມື້ນະເຮົາອອກປ່າແລ້ວເຮົາກໍໄປຫາພໍ່ບ້ານ ເຂົາວ່າປະມູນແລ້ວໃດ ພໍ່ບ້ານເວົ້າເລື່ອງເພິ່ນເຮັດຫຍັງປະມູນໝົດແລ້ວ. ພໍ່ບ້ານວ່າ ເຮົາກໍບໍ່ສະບາຍໃຈ ເຮົາເຫັນບໍ່ ເຮົາໂທຫາເຈົ້າຫັ້ນ. ໂດຍ ລົດໃຜອັນນະ? ລົດເຂົາເຈົ້າຢູ່ນີ້ບໍ່ ແບບມືທີສາມຫັ້ນນະພີ່ນ້ອງ. ມັນຜູ້ເພິ່ນມີເງິນແຫຼະເນາະ ເພິ່ນມາແບບຊື້ຕໍ່ວ່າຊັ້ນຊະ. ແມ່ນ ເອົາໄປປະມູນຕໍ່. ຄືວ່າເຈົ້າເປັນຜູ້ຂາຍດິນແມ່ນບໍ່? ເຈົ້າພັດເຫັນໃບຕາດອກຕາດິນໃບຫຼາຍ ເຈົ້າພັດໄປຈຳທະນາຄານແມ່ນບໍ່? ໂດຍ ພີ່ນ້ອງ ກໍຍັງນັ້ນແຫຼະພີ່ນ້ອງເນາະ ກໍຍັງ ບໍ່ຖືກຍັງງົງຢູ່ ແຕ່ວ່າເອື້ອຍມຸກລາວເຂົ້າໃຈແລ້ວເຈົ້າເນາະ. ແມ່ນ ເຮົາຍັງງົງຢູ່ຫັ້ນ. ແລະດຽວມື້ໜ້າຈັ່ງອັນນັ້ນກັນໃໝ່ພີ່ນ້ອງເອີຍ ຈັ່ງລົມກັນໃໝ່ ເພາະວ່ານີ້ແບັດເບິດແລ້ວ ເຫຼືອ 3 ເປີເຊັນ ຢ້ານມັນອັນນີ້ຕັດກ່ອນພີ່ນ້ອງເອີຍເນາະ. ຈົບຄລິບກ່ອນບັດນີ້. ສະບາຍດີເດີ. ໂດຍ.